ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ພີ່ນ້ອງເອີຍເນາະ ໂພໂລມາທາງພີ້ ມາຢ້ຽມຢາມນ້ອງເດີມເພິ່ນເນາະ. ດົນ ບ່າວນຸ່ງກໍບໍ່ໄດ້ມາຢ້ຽມຢາມ ເພາະວ່າຂີ່ລົດມາທາງນີ້ກໍເລີຍວ່າແວະຫານ້ອງເພິ່ນກ່ອນພີ່ເນາະ ຖາມຂ່າວ ເປັນຈັ່ງໃດເນາະ. ດົນແລ້ວບໍ່ໄດ້ເຂົ້າມາ ແຕ່ບ່າວຕຽງເຂົ້າມາພຸ້ນແຫຼະພີ່ນ້ອງເອີຍເນາະ. ຫຼັງຈາກນີ້ກໍຊິເດີນທາງໄປຕໍ່ພີ່ນ້ອງເນາະ. ເອົາ ປະເມີກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງພີ່ນ້ອງເອີຍ. ມາງວດນີ້ ປາໂທ້ ປ່ຽນແປງໄປອີກຫຼາຍເຕີບ. ບ່າວນຸ່ງກໍບໍ່ໄດ້ມາ ມາແຕ່ມື້ບ່າວຕຽງພຸ້ນແຫຼະພີ່ນ້ອງເອີຍ. ມາບັດນີ້ປ່ຽນແປງໄປ ໄດ້ລູກໃຜອີກບາດ ບໍ່ ຮະ ເປັນແມ່ລູກອ່ອນນະບໍ່? ໂດຍ ຈະມາໄວວາແທ້. ສະບາຍດີເດີນ້າບ່າວ. ໂດຍ ສະບາຍດີພີ່ນ້ອງເອີຍ. ລູກໃຜອີກນີ້? ສະບາຍດີເດີ. ໂດຍ ມາບັດນີ້ໄດ້ລູກໄດ້ເຕົ້າ. ສະບາຍດີອີກຄັ້ງເດີນ້າບ່າວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄົນເດີ. ສະບາຍດີ. ໂດຍ ໂອ້ຍ ບໍ່ຮູ້ວ່າມີຫຼານນ້ອຍຢູ່ເຮືອນພີ້ເນາະ ບໍ່ໄດ້ຊື້ຫຍັງມາຝາກ ຊື້ແຕ່ນີ້ ກ້ອຍກັບອົ່ວຫຍັງ. ກິນເຂົ້າແລ້ວບໍ່? ຍັງ. ຍັງ. ໂດຍ ພໍດີບ່າວນຸ່ງແວະມາພີ້ເນາະ 10 ໂມງແລ້ວເດ້. ເອົ້າ ຂອບໃຈຫຼາຍໆເດີນ້າບ່າວ. ໂດຍ ເອົາ ລູກເອື້ອຍ. ໂດຍ ລູກເອື້ອຍ. ຄືມາຢູ່ພີ້? ກິນນ້ຳໃນນ້າບ່າວ. ໂດຍ ໂດຍ. ເອະ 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 ເອະ. ເພິ່ນມາຫຼິ້ນບໍ່? ໂດຍ ບໍ່ ເອື້ອຍເມືອເລີຍ. ເອົາ ເປັນຈັ່ງໃດ? ປະກັນກັບຜົວ. ຢ່າຮ້າງກັນ. ໂດຍ. ຢ່າຮ້າງຮຽບຮ້ອຍບໍ່ ຫຼືວ່າແບບຢູ່ໃຜຢູ່ມັນກ່ອນ? ເປັນໄດ? ປະກັນອີ່ຫຼີ ແຕ່ຍັງບໍ່ທັນໄດ້ຈັກໃບຢ່າຮ້າງ. ບໍ່ທັນຈີກໃບຢ່າຮ້າງ. ໂດຍ. ຄືວ່າແນວນັ້ນ? ບໍ່ຮູ້ຂອງພວກເພິ່ນຄືກັນ. ເອີ ເອົາແມ່ຫຼິ້ນ. ບັດເອື້ອຍໄປໃສເອີຍ? ໄປຂຸດຂຸມກາເຟກັບນ້ອງ. ເຂົ້າແຫ້ງ. ໂດຍ ເຂົ້າແຫ້ງກັບເຂົາ. ຊິປູກຢູ່ໃສ? ຢູ່ຫັ້ນ. ຢູ່ນີ້ບໍ່? ໂດຍ. ບັດດິນຢູ່ພຸ້ນເດ້ ມັນຈະໄດ້ບັດນີ້? ຢູ່ທົ່ງຫວາຍບໍ່? ບໍ່ຮູ້ຄືກັນ. ເຂົາກໍເອົາເລີຍແຫຼະເນາະ. ເຂົາໃຫ້ບໍ່ເນາະ? ເຂົາຊິໃຫ້ບໍ່ນ້ອງ? ບ່ອນນ້ອງປູກກາເຟບໍ່? ໂດຍ. ເຂົາບອກໃຫ້ໄປເຮັດ. ຕອນນັ້ນໃຫ້ເຮັດ. ໂດຍ. ເຂົາໃຫ້ເລີຍ. ເຮັດກັບປະເລີຍ ເຮັດສອງຄົນ. ຄັນມີເກີດກໍກິນນຳກັນໃສ່. ເພາະວ່າເຮົາບໍ່ໄດ້ຜິດກັນເນາະ. ໂດຍ. ຄອບຄົວເພິ່ນຊື່ໆແມ່ນບໍ່? ໂດຍ. ພີ່ອ້າຍກັບເອື້ອຍກໍບໍ່ໄດ້ຜິດຫຍັງກັນ. ບໍ່ໄດ້ຜິດຫຍັງ? ບໍ່ ບໍ່ໄດ້ຮ້າຍຫຍັງ. ຄືວ່າເມືອ? ບໍ່ຮູ້ຄືກັນ. ບໍ່ຜິດກັນ. ພີ່ອ້າຍມີຜູ້ສາວ ບໍ່ຈັກ ເຮົາກໍບໍ່ຮູ້ຄືກັນ. ແຕ່ບໍ່ໄດ້ຜິດກັນ. ເຮົາກໍບໍ່ຮູ້ເນາະ ຄອບຄົວເພິ່ນແມ່ນບໍ່? ໂດຍ. ເອະ ກໍເລີຍວ່າເອື້ອຍຈະມາດົນແຫຼະ. ດົນ ໄດ້ລະ 2 ທິດ. 2 ທິດແຫຼະ. ໂດຍ. ຈັກໜ້ອຍເພິ່ນກໍມານຳເວີຍເນາະ. ຍາຍກໍມານຳ ມາກັບໝົດສອງເລີຍລູກລະ? ບໍ່ ຜູ້ໜຶ່ງ. ຜູ້ໜຶ່ງຢູ່ພຸ້ນ. ໂດຍ ຜູ້ຊາຍຢູ່ພຸ້ນ. ອໍ ຜູ້ຍິງຢູ່ນີ້. ແບ່ງກັນລ້ຽງ. ໂດຍ. ຄົນເຮົາເປັນແນວນີ້ເນາະ. ເພິ່ນກະບໍ່ເຫັນນັ້ນນະ ເພິ່ນກະຮັກແພງກັນ ບ່າວນຸ່ງໄປຫາກະບໍ່ເຫັນຊິມີຫຍັງຫັ້ນແຫຼະ ແຕ່ເຮົາກໍບໍ່ຮູ້ຄອບຄົວເພິ່ນ. ແຕ່ເອື້ອຍໄປເຂົ້າມືກັນ. ໂດຍ. ກັບນ້ອງເດັ່ນ. ໂດຍ ແລ້ວກໍກັບແຮງ ເຮັດແຮງກັນ. ໂດຍ. ແລ້ວປູກກາເຟແຕ່ໃດປູກ? ຮະ? ກາເຟ ໃສກາເຟ ເບ້ຍກາເຟ ຍັງບໍ່ທັນໄດ້ເອົາມາ ຢູ່ທົ່ງຫວາຍ. ໄປກາຢູ່ພຸ້ນ. ໂດຍ ຄັນແລ້ວເຮົາຂຸດຂຸມ ເຮົາກະ ອ້າຍສາຍຝົນກໍມາສ່ອງເບ້ຍ. ບອກບ່າວສາຍຝົນເພິ່ນເອົາຂຶ້ນມາໃຫ້ເລີຍ. ໂດຍ. ກໍຈະໄປກາຢູ່ພຸ້ນເທື່ອເນາະ ເພິ່ນກາ ກາຢູ່ນີ້ບໍ່ມີບ່ອນໄວ້ເບ້ຍ. ກະໄດ້ຢູ່ດອກນະເດ້ ຂໍໃຫ້ເພິ່ນກາ ເພິ່ນບໍ່ໃຫ້ບໍ່? ເພິ່ນກໍກາກາເຟກັນເດ້ ແມ່ນ. ໂດຍ. ແຕ່ໂຕນີ້ກໍຍັງບໍ່ທັນເຮັດຫຍັງພີ່ນ້ອງເນາະ. ໄມ້ໂຕນີ້ກໍບໍ່ເຫັນໃຜເບົາ. ພໍ່ເຖົ້າໄດ້ເບົາບໍ່? ເອົາ. ເບົາແລ້ວ? ຍັງ. ຮະ? ຍັງ. ບັດອ້າຍໄຊພອນມາສົ່ງເບຍກາເຟ ແລ້ວກໍອ້າຍໄຊພອນເອົາໄປເລີຍ. ໄປໃຫ້ເພິ່ນເລີຍ. ໂດຍ. ລາວຊິບໍ່ເອົາມາໃຫ້. ນີ້ກໍແຮ່ຊາຍຍັງພີ່ນ້ອງ ຍັງເຫຼືອຫຼາຍຢູ່ດອກ. ພໍດີ ໄປໃສອີກ ອັນນັ້ນ ບໍ່ມີດອກ ມີແຕ່ຂີ້ຫີນນີ້ແຫຼະນີ້. ກະໂປະກະປ໋ອງຫາຍາກແຫຼະ. ລະບ່າວນັ່ງຕຽງ. ໂດຍ ໂດຍ. ໄປຫາຊື້ກະປ໋ອງຫວຽດເພິ່ນເປັນເນາະ ເລາະເລີຍ. ເປັນຈັ່ງໃດສຸຂະພາບຮ່າງກາຍ? ແຂງແຮງ ສະບາຍດີ. ເກືອບເປັນໄຂ້ເປັນໜາວ. ນະບ່າວເດ ສະບາຍ. ໂດຍ ສະບາຍດີຢູ່. ກໍເລີຍວ່າແວະມາຫານ້ອງເພິ່ນເນາະ. ດົນແລ້ວ ແຕ່ເບົາຕຽງພຸ້ນແຫຼະ ມາກັບເບົາຕຽງ. ເລີຍແວະມາຫຼິ້ນມາເບິ່ງນ້ອງເພິ່ນເນາະ. ເປັນຈັ່ງໃດຄືງຽບໆ? ອັດ ໂອ້ ໂອ້ ຈົນຢາກຫຼິ້ນແລ້ວເດັກນ້ອຍຊ່ຳນີ້. ປັງເດັດ. ໃຫ້ເພິ່ນຍ່າງເລາະຫຼິ້ນ. ໂອ້ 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 ວ່າຊິຂຶ້ນເຮືອນ. ແຕ່ບໍ່ສໍບໍ່? ບໍ່. ຄືວ່າເພິ່ນສໍ. ຄັນເຫັນແມ່ລາວສໍ ຄັນບໍ່ເຫັນໜ້າແມ່ລາວບໍ່ສໍ. ໂອ້ ບໍ່ເຫັນບໍ່ສໍເນາະ. ໂດຍ. ຊົນດົນເຮົາເດ້ ຫວຽດນີ້ ເລາະເລີຍ. ໄອ້ນ້ອຍໄປໃສ ໄອ້ນ້ອຍ? ໄປກິນອັນນັ້ນ ງົວ. ເປັນຫຍັງ? ເຂົາຂຶ້ນເຮືອນ. ຂຶ້ນເຮືອນ. ໂດຍ. ຫັ້ນ ລົດເພິ່ນບໍ່? ໂດຍ. ຊື້ໃໝ່ບໍ່? ພີ່ນ້ອງທາງເມຍອ້າຍນ້ອຍໃຫ້. ໂອ້ ອ້າຍນ້ອຍໄດ້ລົດພີ່ນ້ອງ. ໂອ້ ມາວັນນີ້ປ່ຽນແປງໝົດ ໄດ້ລົດອີກ. ລົດຈັກອີ່ຫ້າງເພິ່ນ. ໂອ້ ເພິ່ນໃຫ້ຊື່ໆບໍ່ນີ້? ໂດຍ ໃຫ້ຊື່ໆ. ອ້າຍນ້ອຍໄດ້ລົດ ພີ່ນ້ອງເອີຍ. ອາດຊິປູກມື້ເດືອນໃດ ປູກກາເຟ? ເດືອນ 4 ບໍ່? ຄັນຝົນຕົກເດືອນ 4. ຂຸດແລ້ວບໍ່? ກຳລັງເຂົາຂຸດ. ມື້ນີ້ບໍ່? ແຕ່ມື້ວານມື້ຊືນເຂົາຂຸດ. ດຽວນີ້ກໍຂຸດບໍ່ນີ້? ຂຸດ. ຈັກແມັດ? ບໍ່ຮູ້ຄືກັນ ບໍ່ໄດ້ໄປເບິ່ງ. ອ້າວ ນ້ອງເດີມຍັງບໍ່ທັນໄປເບິ່ງບໍ່? ຍັງ. ມີແຕ່ເອື້ອຍເຮັດ. ໂດຍ ເອື້ອຍກັບນ້ອງຊາຍ. ເຮັດນຳກັນ. ໂດຍ. ກາເຟຫຍັງຊິປູກ? ກາເຟກາຕິມາ. ງາມຢູ່ດອກ ເຂດນີ້ກໍງາມ ແລ້ວແຕ່ເຮົາຮັກສາຫັ້ນນະ. ນ້ອງເດີມກໍຊິປູກກາເຟລະບາດນີ້. ຊິຫົກເຄືອໜ້ອຍໜຶ່ງ ເຫຼັກຍັງເຫຼືອຫຼາຍເນາະ. ຫຼາຍ. ດຽວຊິເທນີ້ແຫຼະ ເພາະຕົວນີ້ກໍຍັງຫຼາຍຢູ່ ມີແຕ່ຊື້ປູນກໍແລ້ວ ປູນ ຊື້ປູນຊື້ຫຍັງ. ເຫັນຢູ່ໃນເຟສເພິ່ນ ພີ່ນ້ອງເອີຍ ເພິ່ນປູກອີ່ຫຍັງ ເຫັນງາມອີ່ຫຼີວ່າ. ຖ່າຍຮອບບ້ານໃຫ້ FC ເບິ່ງ ຄິດຮອດບໍ່? ຢ້ານ FC ຄິດຮອດນ້ອງເດີມ ພີ່ນ້ອງ ເພິ່ນຄອມເມັນມາຫຼາຍ ມາເບິ່ງແດ່ນ້ອງເດີມ ຄິດຮອດນ້ອງເດີມ. ປາໂທ້ ພີ່ນ້ອງເອີຍ ມາຄັກແທ້ບາດນີ້ ບໍ່ນ້ອງເດີມ? ອັດ ລູກກອກອັດ. ຄືຄັກອີ່ຫຼີບາດນີ້. ໂອ້ ເອົາຫຼານຕິ. ປູກຜັກປູກຫຍ້າບາດນີ້ເພິ່ນເຕັມເລີຍເນາະ. ໂດຍ. ໂອ້ ຫອມປອກຫອມປົນ ຜັກສະຫຼອກສະຫຼັດ ພີ່ນ້ອງເອີຍ ໝາກເຂືອນີ້ ມີໝາກແຕງອີກ. ເອົ້າ ໝາກແຕງໃສ່ຝຸ່ນຫຼາຍຈົນເຫງົາ ໃສ່ຫຼາຍໂພດ ແລ້ວກະມັນຫຼາຍໃນໂພດ ເຈົ້າບໍ່? ໂດຍ. ສີ່ອັນຫ້າອັນ ມັນຢາກນັ້ນ ຢາກຍົງເນາະ. ແລ້ວປູກຜັກ ໂອ້ ຜັກບົວງາມເນາະ. ໂອ້ ຜັກບົວໃຫຍ່ອີ່ຫຼີ. ໝາກຖົ່ວຕົວນີ້ ຂາໝາກຖົ່ວກໍ ໂອ້ ຊິລອດຢູ່ບໍ່ນ້ອງເດີມ? ໃຜເຮັດ ນ້ອງເດີມເອງ? ໂດຍ. ຂາໝາກຖົ່ວກໍຊິລອດຢູ່ບໍ່? ມັນຊິພໍນັ້ນບໍ່? ໃບກູດອັນນີ້ ເອົານັ້ນຕິຫົດ ປົນແຟັບ ຈັກບໍ່? ສະບູໝຸນ. ໂດຍ. ໂດຍ. ສະບູ ແລ້ວກໍຈະສີດເອົາ. ເປັນບໍ່ສີດ? ເປັນ. ສີດມັນຢ້ານມັນເພຍເດ້. ໂດຍ. ເປັນເພຍເປັນຫຍັງ. ໂອ້ ເຂົາຂຶ້ນເຮືອນບໍ່ນີ້? ໂດຍ. ສຽງສຽບຕຶງໆໆໆ ພີ່ນ້ອງເນາະ. ເລີ່ມຮົກແລ້ວເດ້ບາດນີ້. ກ້ອນຫີນກໍຫຼາຍ ຍາງໄມ້ຕົວນີ້ແຫຼະ ແມ່ນເອົາໄປໄມ້ຕົວນີ້ກໍແປ້ນ ພີ່ນ້ອງເອີຍເນາະ. ໂດຍ ນີ້ເອົາໄປໝົດບໍ່ນີ້? ຕົວໃດໃຊ້ໄດ້ເອົາໄປເບິດ ຕົວໃດໃຊ້ບໍ່ໄດ້ກໍຊິເຮັດຟືນດັງໄຟ. ຊິໃຫ້ທາງພໍ່ເຖົ້າເພິ່ນໝົດເນາະ. ໂດຍ. ບໍ່ກໍປະໄວ້ກໍເຮັດຖຽງນາໄດ້ ຖຽງໄຮ່ ຖຽງສວນໄດ້ເດ້. ໂດຍ. ແຕ່ວ່າພໍ່ເຖົ້າເພິ່ນ ແມ່ພຽນເພິ່ນເນາະ. ໂດຍ. ແມ່ພຽນບໍ່? ແມ່ເພັນ. ແມ່ເພັນ. ແມ່ເພັນເພິ່ນເນາະ ເພິ່ນຂໍໃຫ້ທາງຄູ່ຮັກເພິ່ນ ທາງພໍ່ເຖົ້າເພິ່ນ ກໍເລີຍວ່າກັນບໍ່ເຮັດເຮືອນນັ້ນ ຖຽງໄຮ່ຖຽງສວນໄດ້ເນາະ. ໂດຍ. ເຮັດຖຽງສວນ ອັນເຮັດກໍໄດ້ຢູ່. ເດືອນໜຶ່ງເທົ່າໃດຄ່າໄຟນ້ອງເດີມ? ດຽວນີ້ 30 ພັນ. 30 ພັນ. ໂດຍ. ໂອ້ ແພງເດ້ເນາະ. ໂດຍ. ໃຊ້ຫຍັງແດ່? ພັດລົມ. ພັດລົມບໍ່ໄດ້ຄ່ອຍໃຊ້ປານໃດ ມີແຕ່ໄຕ້ກັບສາກໂທລະສັບ. ໄຕ້ໄວ້ ໄຕ້ໝົດຄືນເລີຍ ສອດແຈ້ງ. ໂດຍ. ແມ່ນບໍ່? ໂດຍ. ໄຕ້ໝົດຄືນສອດແຈ້ງ ຄ່າໄຟມັນຂຶ້ນເດ້. ມັນບໍ່ແມ່ນວ່າເປັນນຳເຮົາໃຊ້ເດ້ ຄ່າໄຟມັນຂຶ້ນດຽວນີ້ ເປັນໄງເນາະ. ມີແຕ່ຫາເງິນນີ້ແຫຼະ ເທນີ້ ຍັງບໍ່? ໂດຍ. ເທກະລາງ ເທກະລອກກະລາງ. ຄິດຮອດພໍ່ບໍ່? ບໍ່ຄິດຮອດບໍ່? ຄິດຮອດ ເອີ້ນຊື່ພໍ່ ບາງຄັ້ງກໍເອີ້ນນ້ອງເດັ່ນພໍ່. ພໍ່. ໂດຍ. ແຕ່ຕົ້ນຫຼານ ເດັກນ້ອຍແຫຼະ ບໍ່ຮູ້ໃຜເນາະ. ນີ້ແຫຼະ ເອົາຜົວເອົາຫຍັງລະວັງເດີ ເບິ່ງດີ ໄດ້ຍິນບໍ່? ໂດຍ. ຊິເອົາຜົວກັບຜົວກະ ຊີວິດຄົນເຮົາມັນ ບາງທີເຮົາດີ ບາງທີເພິ່ນບໍ່ດີກໍມີ ບາງທີເພິ່ນດີ ເຮົາບໍ່ດີກໍມີຫັ້ນນະ. ໂດຍ. ມັນເຂົ້າກັນບໍ່ໄດ້ ເພິ່ນວ່າເນາະ ມັນຍາກ. ແຕ່ວ່າສິ່ງສຳຄັນກໍຄືຜູ້ຊາຍນີ້ສ່ວນມາກເພິ່ນເນາະ ຄືນີ້ແຫຼະ ຂ່າວນີ້ ຫັ້ນນັ້ນເນາະ ເບິ່ງຢູ່ບໍ່? ເບິ່ງ. ແຟນຕົວເອງເພິ່ນເນາະ ຄືວ່າຢູ່ປະເທດໄທ ແລ້ວກໍ ໂອ້ ບ່າວນົງເບິ່ງໃນເຟສ ບໍ່ແຕ່ເຟສ ຢູ່ໃນຢູທູບ ເປີດເຫັນໝົດເນາະ ຂ່າວດັງອັນດັບໜຶ່ງ. ຖ້າວ່າເຮົາໄປກັນບໍ່ລອດ ດີແທ້ກະເຮົາກໍບອກເນາະ. ໂດຍ. ວ່າໄປບໍ່ລອດແລ້ວກໍເມືອສົ່ງພໍ່ສົ່ງແມ່ເຂົາ ແນວນັ້ນ. ຄັນລູກຜູ້ຊາຍເພິ່ນເນາະ ເຮົາບໍ່ໃສ່ອາລົມ ເອີ້ນວ່າເອົາລູກເຂົາມາແລ້ວ ກະເຮົາກໍຕ້ອງເບິ່ງສຸດຄວາມສາມາດເຮົາຫັ້ນແຫຼະ. ຖ້າວ່າເອົາມາຕີມາຂ້າກະ ລູກໃຜໃຜກໍຮັກແມ່ນບໍ່? ໂດຍ. ພໍ່ແມ່ຕິໃຈຊິຂາດເນາະ. ໂດຍ. ເພິ່ນເບິ່ງ ເພິ່ນເຫັນ ໂອ້ ບ່າວນົງເບິ່ງແລ້ວກໍຍັງຄຶດອະເຍືອງເພິ່ນເນາະ ເຫັນເພິ່ນເວົ້າເພິ່ນວ່າ ເພິ່ນສຳພາດ ຫັ້ນແຫຼະ ມັນເປັນອຸທາຫອນເດີ. ໂດຍ. ເຕືອນສະຕິຂອງຄົນເຮົາເພິ່ນເນາະ. ສິ່ງທີ່ເຮົາບໍ່ຄາດຄິດ ມັນກໍມີ ມັນເກີດ ເອີ້ນວ່າສິ່ງທີ່ເຮົາບໍ່ເຄີຍເຫັນກໍເຫັນ ນັ້ນແຫຼະ. ຄວາມຮັກມັນເປັນດາບສອງຄົມໝົດເນາະ ບໍ່ວ່າອີ່ຫຍັງກໍຕາມນະ ເປັນດາບສອງຄົມໝົດຫັ້ນແຫຼະ. ຄຳວ່າຮັກ ຮັກເກີນກໍມີ. ບາງຄັ້ງຫົວຜູ້ຊາຍວ່າຢາກໃຫ້ຜູ້ຊາຍຮັກແມ່ນບໍ່? ຮັກຫຼາຍບໍ່ຫຶງເຈົ້າເນາະ. ໂດຍ. ດີແທ້ຮັກຄືກາງໆ ຫັ້ນເຈົ້າບໍ່? ໂດຍ. ແນວນັ້ນ ຫາເອົາຜົວ ເຫັນບໍ່? ບໍ່ຕ້ອງວ່າເອົາ ມັກຈົນເຮົາໄຫ້ ບັດນີ້ສົມມຸດຜູ້ຊາຍແມ່ນບໍ່ ເພິ່ນໄປເດ້ ເອົາ ໄປຫຼິ້ນໄປທ່ຽວ ບາງທີເພິ່ນ ເຮົາບໍ່ຮູ້ແມ່ນບໍ່? ໂດຍ. ບັດນີ້ເຮົາມັກຈົນຊິຕາຍ ບັດນີ້ໃຈຊິຂາດ ບາງຄັ້ງຂ້າຕົວເອງຕາຍກໍມີ ແມ່ນບໍ່? ໂດຍ. ອັນນີ້ມັນກໍມີຫຼາຍເດ້ຮູບແບບ. ບາງທີຄືຜູ້ຊາຍນີ້ຫຶງເຈົ້າ ບັດນີ້ມັກແຮງ ເຈົ້າບໍ່? ເຈົ້າວ່າດີບໍ່? ໂອ້ຍ ດີໃຈເນາະ ຜູ້ຊາຍມັກແຮງເນາະ ທຸ່ມເທຂະໜາດວ່າຕອນຍັງສາວ ຢາກໄດ້ຫຍັງກໍຊື້ໃຫ້ ແມ່ນບໍ່? ໂດຍ. ບັດນີ້ຊິໄປຊິມາກໍຍາກເດ້ ໝູ່ມັກແຮງ ແມ່ນບໍ່? ໂດຍ. ຄືນ້ອງເດີມສົມມຸດເນາະ ມີຜູ້ບ່າວມັກແຮງ ບັດນີ້ຈະຊິອອກໄປແຕ່ບ້ານນີ້ກໍຍາກອີກ ໄດ້ຍິນໝູ່ເວົ້າໜ້ອຍໜຶ່ງກໍຫຶງ ເມືອເຮືອນ ພາດປາກແຕກ ຊິເອົາບໍ່ນັ້ນນະ? ບໍ່. ແບບມັກແນ່ບໍ່ແນ່ ຄືຈັກບໍ່ດີ. ໂດຍ. ເຮົາເບິ່ງຄົນໃດມັນດີນະ ເຮົາເບິ່ງ ເຮົາສະແກນເຮົາເອງຫັ້ນແຫຼະ. ໂດຍ. ເຮົາເບິ່ງຄົນໃດມັນດີແຫຼະ ເຮົາເບິ່ງ ຜູ້ນີ້ມັນຊິບໍ່ລວຍ ແຕ່ວ່າມັນດີ ໃຊ່ບໍ່? ໂດຍ. ຂີ້ຮ້າຍກໍຢ່າ ມັນດີ ແມ່ນບໍ່? ບໍ່ເອົານະຮູບຫຼໍ່. ຮູບຫຼໍ່ໃສ່ທອງເຕັມ ໄປຢູ່ ໝູ່ເຮັດຄືມື້ໃນນັ້ນແຫຼະພີ່ນ້ອງເນາະ. ກະຢ້ານຫັ້ນແຫຼະ ກະເຕືອນສະຕິນ້ອງເພິ່ນຫັ້ນແຫຼະ ຕອນຍັງໂສດນີ້ເລືອກໂລດນະ ເລືອກຄົນໃດມັນ ເອີ້ນວ່າຊິຂີ້ຮ້າຍກະຢ່າ ເຮົາກະເອົາຫັ້ນນະ ແຕ່ເພິ່ນດີເດ້. ເຫັນບໍ່ ຄືເອື້ອຍເຈົ້າເນາະ ມັນບໍ່ໄດ້ວັດໃນທີ່ໜ້າຕາແມ່ນບໍ່? ບໍ່ໄດ້ວັດໃນທີ່ການເວົ້າການວ່າ ເອື້ອຍນ້ອງເດີມເພເນາະ ເພິ່ນກໍພິສູດເດ້ ຜົວເພິ່ນເປັນກຶກ ແຕ່ເພິ່ນຍັງຮັບໄດ້ແມ່ນບໍ່? ໂດຍ ເພິ່ນເປັນຄົນດີເດ້ ເພິ່ນບໍ່ໄດ້ຕີລູກຕີເມຍແມ່ນບໍ່? ໂດຍ ເພິ່ນເຮັດເພິ່ນສ້າງນັ້ນແຫຼະ ຍາກແຫຼະ ແຕ່ຢ່າເຜົາເອົາດອກ. ຈັກປີແຫຼະປີນີ້? ນ້ອງເດີມວ່າ ໂດຍ 23 24 ບໍ່? 23 24 ປີ 25 ປີ 2003 ປີ 2003 ໂດຍ 23 ປີເນາະ ແມ່ນບໍ່? 24 24 ປີນີ້ເນາະ ປີ 2003 ບໍ່? ໂດຍ ປີ 2003 ເດືອນ 8 ວັນທີ 10 24 ປີ ພີ່ນ້ອງເອີຍເນາະ ກະຄ່ອຍໆເປັນຫັ້ນແຫຼະ ຢ່າພາຫວັງຕອນນັ້ນ. ໂດຍ ຄັນເຫັນແນວນັ້ນນະ ພີ່ນ້ອງເອີຍ ໂອ້ ບ່າວນຸ່ງນີ້ແຮງອຸກ ມີແຕ່ລູກຜູ້ຍິງ ອຸກໄດ໋ອ້າຍນີ້ ລູກຜູ້ຊາຍກໍອຸກຄືກັນຫັ້ນແຫຼະ ແຕ່ວ່າເຮົາຮັກລູກຮັກເຕົ້າແມ່ນບໍ່? ໂດຍ ບໍ່ວ່າແຕ່ນ້ອງນຸ່ງ ພີ່ນ້ອງ ຮັກໝົດ. ເຮົາເຫັນແນວນັ້ນ ໂອ້ ບໍ່ເປັນ ບໍ່ວ່າໃຜດອກ ບໍ່ວ່າແຕ່ພໍ່ແມ່ ບໍ່ວ່າແຕ່ອ້າຍແຕ່ນ້ອງ ໃຈຊິຂາດ. ກໍເລີຍເຕືອນນ້ອງເພິ່ນນັ້ນແຫຼະ ເບິ່ງແລ້ວເວີຍ ແຫ່ງສະໄໝນີ້ມີແຕ່ພວກຂີ້ມ້າຫຼາຍ ພີ່ນ້ອງ ຢາສູບຢາມ້າຫຼາຍ. ກິນອີ່ຫຍັງ? ເພິ່ນກິນເຂົ້າກັບຫຍັງ? ກິນເຂົ້າຊື່ ໆ ກິນເຂົ້າຊື່ ໆ ໂດຍ ໃຫ້ລາວກິນເຂົ້າ ພໍ່ເພິ່ນກໍຊິເບິ່ງຢູ່ດອກໃນຄລິບບ່າວນຸ່ງ ໂດຍ ເນາະ ໂດຍ ແຕ່ໜ້າຕາຄືພໍ່ແມ່ນບໍ່? ບໍ່ ຄືແມ່ ຄືແມ່ຜູ້ນີ້ເນາະ ໂດຍ ຜູ້ຊາຍຄືພໍ່ ນີ້ຄືແມ່ເນາະ ໂດຍ ໂອ້ ນີ້ແຫຼະພີ່ນ້ອງເອີຍ ອົກເລີຍ ກັນຄືບ່າວນຸ່ງບໍ່ຢາກປາດຖະໜາແນວນີ້ ຢາກຍ່າງ ມັນຢູ່ຫຼາຍຄົນແດ່ພີ່ເນາະ ຢູ່ເຮືອນເພິ່ນ ກັນລົງເຮືອນລົງຊານເນາະ ຢູ່ນຳກັນແຄ່ແນ່ນະ ຢູ່ຫຼາຍຄົນກະຍາກເດ້ ເຮັດຫຍັງເຮັດສ້າງເຮັດສາ ກະບໍ່ຈັກຊິວ່າເປັນຫຍັງເນາະ ເຂດນີ້ບໍ່ຮ້ອນປານໃດເນາະ ນອນບໍ່ກາງຄືນ? ກາງຄືນກໍຮ້ອນ ຮ້ອນບໍ່? ບໍ່ຫຸ້ມຜ້າ ບໍ່ຫຸ້ມຜ້າຊ້ຳ ໂດຍ ຄືວ່າບໍ່ຮ້ອນ ຄືວ່າທາງມີແຕ່ທາງນາບ່າວຮ້ອນ ເພິ່ນວ່າ ໂອ້ ໄດ້ອາບນ້ຳພຸ້ນແຫຼະ 8 ໂມງ 9 ໂມງເຫັນເນາະ 2 ທຸ່ມ 3 ທຸ່ມແຫຼະ ບ່າວນຸ່ງອາບນ້ຳ ມັນບໍ່ໄຫວ ເຫັນບໍ່ ຮ້ອນແຮງ ແຕ່ເຂດບ້ານນ້ອງເມກນີ້ສຳບາຍ ເຫັນເນາະ ບໍ່ໄດ້ໄປເສຍຫຍ້າບໍ່ຢູ່ພຸ້ນ ສວນກາເຟ? ໂດຍ ບໍ່ ເບິ່ງຫຼານ ບໍ່ຮົກບໍ່? ຢູ່ທາງວາຍບໍ່? ໂດຍ ປ້າເສຍ ອໍ ເສຍນຳກັນ ໂດຍ ຊ່ວງນີ້ປ້າເສຍຄົນດຽວ ເພາະວ່ານ້ອງເດີມໄປໃສບໍ່ໄດ້ ເບິ່ງຫຼານ ເພາະວ່າຢູ່ນີ້ກໍວຽກຄືກັນ ແຕ່ວ່າເຮັດນຳກັນຕອນນັ້ນ ໂດຍ ບັດເກັບກ່ຽວນຳກັນ ໂດຍ ກະເທີນລົງທຶນເດ້ເນາະ ໂດຍ ຊິຮ້າງຊິແຂນກັນກະຢ່າ ເອື້ອຍກັບພີ່ອ້າຍ ແຕ່ວ່າພວກເພິ່ນຍັງຖືກັນເດ້ພີ່ນ້ອງ ໂດຍ ເພິ່ນວ່າ ເພິ່ນກະບອກໃຫ້ໄປເຮັດ ເພາະວ່າເພິ່ນວ່າອີ່ຕອນຂໍໃຫ້ກະເທີນລະເຮັດ ເຮັດໃຫ້ມັນສຸດເລີຍ ກະເທີນປູກນຳກັນເນາະ ໂດຍ ແບກເບິ່ງເຫື່ອແຕກເຫື່ອແຕນ ພີ່ນ້ອງເອີຍ ເປັນໄຂ້ເປັນໜາວຢູ່ຫັ້ນນະ ບັດດິນຢູ່ສວນມັນຫັ້ນເດ້ ສວນມັນບ່ອນນ້ອງເດີມກະປະປູກ ໂດຍ ຕອນນັ້ນກະຂອງປ້າຢູ່ຫ້ວຍດຳ ໂອ້ ດິນເພິ່ນບໍ່? ໂດຍ ບໍ່ແມ່ນດິນນ້ອງເດີມ ບໍ່ແມ່ນ ບໍ່ ດິນນ້ອງເດີມກໍມີຕົວດຽວນີ້ແມ່ນບໍ່? ຢູ່ນີ້ສອງບ່ອນ ຢູ່ບ່ອນພວກເອື້ອຍໄປຂຸດດິນ ແລ້ວກະບ່ອນຢູ່ກະປຸຍ ຢູ່ພູພຸ້ນ ບໍ່ ຕິດນ້ຳກະປຸຍ ໃກ້ໆສວນອ້າຍນ້ອຍ ບໍ່ ບໍ່ບໍ່? ບໍ່ ຢູ່ໃສກະປຸຍ? ເທິງພຸ້ນບໍ່? ບ່ອນມີນ້ຳອີກຢູ່ພຸ້ນ ເບິ່ງນ້ຳຕົວນີ້ບໍ່ແມ່ນບໍ່? ບໍ່ ໂອ້ ວິດຕົວນີ້ໄປພຸ້ນ ໂດຍ ຢູ່ພຸ້ນແຮງກວ້າງ ດິນນ້ອງເດີມຢູ່ຫັ້ນ ກວ້າງກວ່າສ່ຳຢູ່ຕິດບ້ານ ກວ້າງກວ່ານີ້ໜ້ອຍໜຶ່ງ ໂດຍ ຊິປູກໝົດເລີຍບໍ່? ບໍ່ ຕອນນັ້ນປີນາປູກ. ປູກຕອນນັ້ນມັນຮ້ອນເດ້ ເຂດຕອນນັ້ນ ບໍ່ຮ້ອນບໍ່? ຮ້ອນ. ມັນຊິບໍ່ຕາຍບໍ່ກາເຟນ້ອຍເຮົານີ້? ບໍ່ຮູ້ຄືກັນ ວ່າຊິປູກປີໜ້າຢູ່ກະປຸຍ ແຕ່ຊິລອງເບິ່ງວ່າມັນງາມຫຼືບໍ່ງາມ. ຢູ່ນີ້ບໍ່? ລອງປູກຢູ່ນີ້ກ່ອນເນາະ. ໂດຍ ລອງປູກຢູ່ບ່ອນໃກ້ໆກ່ອນ. ຖ້າວ່າມັນງາມຢູ່ນີ້ ຢູ່ຫັ້ນກໍສ່ຳກັນ ມັນຮ້ອນສ່ຳກັນ. ໂດຍ ຈັ່ງຊັ້ນແຫຼະ ບ່າວຊິກັບກ່ອນເດີ. ໂດຍ ເດີນທາງປອດໄພເດີນະບ່າວ. ໂດຍ ເບິ່ງຫຼານນັ້ນແຫຼະເວີຍ. ໂດຍ ຂອບໃຈຫຼາຍໆທີ່ມາຢ້ຽມມາຢາມນ້ອງເດີມ ທີ່ບໍ່ລືມນ້ອງເດີມ. ກໍມາເບິ່ງມາຢ້ຽມມາຢາມພີ່ນ້ອງເນາະ ດົນໆມາເທື່ອໜຶ່ງຫັ້ນແຫຼະ. ໂດຍ ເພາະວ່າກໍຄື FC ຮູ້ແຫຼະ ເພາະວ່ານ້ອງກໍບໍ່ມີຫຍັງແລ້ວເດ້ ໃຫ້ຊ່ອຍແລ້ວຄືນະ. ໂດຍ ມັນໄດ້ໝົດແລ້ວເດ້ເນາະ. ໂດຍ ໄຟກໍໄດ້ເດ້ ເຮືອນຄົວກໍໄດ້ ເຮືອນຢູ່ກໍສະດວກສະບາຍແລ້ວ. ໂດຍ ບໍ່ໄດ້ຮົ່ວໄດ້ໜາວແລ້ວບາດນີ້ ມີແຕ່ຮ້ອນຊ້ຳບາດ. ໂດຍ ເຂົ້າກິນກໍມີຢູ່ບໍ່? ມີ. ເຂົ້າແມ່ໆເພິ່ນຊື້ໃຫ້. ເຂົ້າແມ່ໆຊິເບິດແລ້ວ ແຕ່ຊິກິນເຂົ້ານ້ອງເດີມເອງອີກ. ໂອ້ ເຂົ້ານ້ອງເດີມກໍຍັງ. ໂດຍ ໄປສີໄດ້ສອງສອບ. ໂອ້ ເຂົ້າຕົວສີກະສອບ. ເຂົ້າໝູ່ແບ່ງໃຫ້ບໍ່? ໂດຍ ເອື້ອຍເພິ່ນໃຫ້ບໍ່? ສອງສອບ ເຂົາແບ່ງໃຫ້ຢູ່ທາງວາຍ ແລ້ວກະສອງສອບນ້ອງເດີມຊື້ເອງ. ແມ່ນຫຍັງ? ໂກ ຂໍອະນຸຍາດໄປເອົາຊີ້ນ. ໂດຍ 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 ສຳບາຍຢູ່ເນາະ ເຂົາມາໃຫ້ເຮືອນເນາະ. ໂອ້ ແລ້ວບ່າວກິນບໍ່? ໄດ້ແລ້ວ ໄດ້ແລ້ວ ໃຫ້ນ້ອງໄວ້ ໃຫ້ແຮງບໍ່ມີຢູ່ໃຫ້ກິນອີກ ນີ້ໃສ່ລະບ່າວຢູ່. ພີ່ນ້ອງເອີຍ ຊີ້ນງົວເຂົາຂຶ້ນນັ້ນບໍ່? ຂຶ້ນເຮືອນ. ໂດຍ ຂຶ້ນເຮືອນ ເຂົາແບ່ງໃຫ້ບໍ່? ໂດຍ ໂອ້ ເຂົາບອກໄປກິນນຳ. ໄປກິນນຳອີກ. ໂດຍ ໂອ້ ແບ່ງໃຫ້ອີກ. ໂດຍ ແຕ່ວ່ານ້ອງເດີມບໍ່ໄດ້ໄປ. ໂອ້ ບໍ່ໄດ້ເສຍເງິນເນາະ? ບໍ່ ໃຫ້ຊື່ໆນີ້ ໃຫ້ຊື່ໆ. ໄປຊື້ນີ້ກໍໄດ້ເປັນແສນພຸ້ນເດ້ ແມ່ນບໍ່? ໂດຍ ໄປຊື້ເປັນແສນ ອັນນີ້ເຂົາມາໃຫ້ເຮືອນອີກເນາະ. ໂດຍ ສາມັກຄີອີ່ຫຼີເນາະ ບ້ານນີ້. ໂດຍ ຄັນມີງານແນວນັ້ນເນາະ. ໂດຍ ຄັນສົມມຸດມີງານແບບເຂົາເອົາເມຍເອົາຜົວ ແບບມີງານດອງ ແລ້ວເຂົາກໍສົມມຸດຈຸເຮົາ ເຂົາກໍຊິແບ່ງແບບທາງບ້ານອັນໜຶ່ງ. ໂອ້ ເຄິ່ງໜຶ່ງບ້ານ ເຄິ່ງໜຶ່ງເຂົາກິນ. ໂດຍ ຢ່າງກະທາງອີ່ສັງເຂົາເອີ້ນ ພີ່ນ້ອງ ຝ່າຍຊາຍ ເຂົາກໍແບ່ງສອງບ່ອນອີກ. ໃຫ້ພີ່ນ້ອງອີກ. ໂດຍ ວ້າ ສົມມຸດນ້ອງເດີມເອົານີ້ກໍຈຳເປັນແດ່ເນາະ ແບ່ງໝົດແມ່ນບໍ່? ແບ່ງເບິດ. ກິນນຳກັນ ກິນນຳກັນໝົດບ້ານ. ເພິ່ນກໍຂີ່ລົດເນາະ ຂີ່ລົດໄປສົ່ງຮອດເຮືອນ ເຮືອນເນາະ. ໂດຍ ເອົາໄວ້ໃຫ້ຫັ້ນແຫຼະເດີ. ໂດຍ ນ້າບ່າວບໍ່ອຶດດອກ ຢູ່ໃນເມືອງນີ້ນາ ເຈົ້າ ໂອ້ ແຮ່ງຫາຍາກເດ້ ຊິໄປຫາໃສຂອງກິນຂອງນອນແຖວນີ້ ມັນຊິມີເດ້. ຫາເກັບຜັກກູດກັບຜັກກູດກໍຢ້ານຢາໝາໄລ່. ແຮ່ງຮ້ອນໆ ອັນນີ້ບໍ່ຄວນໄປຢູ່ແລ້ວແມ່ນບໍ່? ໂດຍ ທ່ຽວນ້ຳທ່ຽວໃນ ເປັນຈັ່ງໃດ ໂອ້ ອັນຕະລາຍໄວລຸ້ນຢາໝາ. ຢ່າໄປກາງຄືນຄົນດຽວ ຢ່າໄປເດ້ ຫາເກັບຜັກຄົນດຽວເວີຍ. ໂດຍ ໄປກັບນ້ອງຊິມກໍຢ້ານສອງຄົນ ມີແຕ່ຜູ້ຍິງອີກ. ຈັ່ງຊັ້ນແຫຼະ ນ້າບ່າວກັບກ່ອນເດີ. ໂດຍ ເດີນທາງປອດໄພເດີ. ໂດຍ ຢູ່ດີມີແຮງ. ຄືກັນຫັ້ນແຫຼະ ສຸຂະພາບຮ່າງກາຍແຂງແຮງຄືກັນ. ໂດຍ ກັບກ່ອນເນາະ. ມາ ໄມ້ເດີ ເຮັດນັ້ນແຫຼະ ກິນເຂົ້ານຳຫຼານນັ້ນແຫຼະ. ຕົວນີ້ກໍເອົາໄວ້ຖ້ານ້ອງເດັ່ນເນາະ ເອື້ອຍມາກິນນຳກັນ. ກິນ ລະວັງເດ້ເວີຍ ບໍ່ລະຊຸບຫົວເຂົາຫັ້ນເດ້. ສ່ຳໄດ້ລູກພີ່ ສ່ຳລູກຕົນເອງແລ້ວ ເບິ່ງກວ່າລູກຕົນເອງໄດ້ນີ້. ເພາະວ່າຢ້ານເດ້ ເອື້ອຍມາ ຢ້ານເປັນໄຂ້ເປັນໜາວເນາະ. ໂດຍ ກວ່າຈະລູກເອງ ລ້ຽງລູກໝູ່ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ບ່າວນົງກະຊິເດີນທາງກັບກ່ອນພຸ້ນແຫຼະ. ພໍ້ກັນໃນຄລິບໜ້າພີ່ນ້ອງເນາະ. ມາຢ້ຽມຢາມນ້ອງເພິ່ນກະຢູ່ດີມີແຮງພີ່ນ້ອງເນາະ. FC ກໍຄອມເມັນມາ ເພິ່ນວ່າມາຢ້ຽມຢາມນ້ອງເພິ່ນແດ່ເດີພີ່ນ້ອງເອີຍເນາະ. ບ່າວນົງກະຊິເດີນທາງກັບກ່ອນ. ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມພີ່ນ້ອງເນາະ. ກະຂໍໃຫ້ FC ແລະຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ.